ດຍ. ຍັງໄປອາບຢູ່ນ້ຳເຊຄູ່ມື້ຄູ່ມື້ຢູ່ ນ້ຳນີ້ກໍໄປຂໍເພິ່ນພີ່ນ້ອງເອີຍ. ນ້ຳໃຊ້ນ້ຳຫຍັງກະຍັງໄປຕັກຢູ່ນ້ຳເຊ. ສວນອ້າຍ. ບໍ່ມີຄ່າກໍໃສ່ແຕ່ຫົວສີໄຄກໍພໍແລ້ວ. ໂອ້ ພີ່ນ້ອງເອີຍ ແຂ່ງຟ້າແຂ່ງຝົນມາແລ້ວເນາະ. ດີໆເດີບ່າວເຜິ້ງເດີ ເຮັດໃຫ້ແດ່ນະສັກບາດມາ. ສະບາຍດີ ສະບາຍດີ. ໂອ້ ຝົນຕົກກໍຮ້ອນເລີຍເນາະ. ຫຍັງອັນນີ້? ເຮີ ນີ້ນະ ຂ້ອຍຊິໃຫ້ລຸງເຮີມເຮັດຮະ. ຫຍັງອັນຕູ້? ໂອ້ ຫາ ຄັນໄຖນາບໍ່? ຫາຍາກນະຮະ. ຄັນໜອງ ໜອງ ຄັນໄຖນາ ຄັນນາຍ ຄັນລາຍກໍໃຫຍ່. ໂດຍ ມັນ ເດີ ພີ່ນ້ອງເດີ. ໂດຍ ສະບາຍດີ. ຮອດເຮືອນຢູ່ບໍ່ລະ? ໂດຍ ເປັນແນວໃດເພື່ອຮອດເຮືອນ? ຈ່ອຍລົງຫຼາຍເຕີບບໍ່ລະ? ວ່າດອກ ເຂັນໜ້ອຍດຽວກໍຈ່ອຍເດ້. ຈ່ອຍໄດ໋ ຄົນມັນນີ້ເນາະ. ເຈົ້າເຂັນຮອບໄປຮອບມາເພື່ອໄອ້ຄ່ຳນີ້ ເຂົາວ່າຮຽບຮ້ອຍລຸງເອີຍ. ເອົາໄໝ? ຕາຍ ຕາຍ ຕາຍ. ໂອ້ ຕາຍ ຕາຍ ໂດຍ ໂດຍ ຢ່າຟ້າວໃຊ້ຂ້ອຍ ຂ້ອຍທັນໄດ້ຫິວເຂົ້າ ໃຫ້ຫິວເຂົ້າກໍຈະເຮັດກັນ. ເອົາ ເຮັດໄວ້ເພື່ອມັນເປື່ອຍເດ້. ໂອ້ຍ ບໍ່ນະ ຄັນແບບນັ້ນບໍ່ຄັກ ມັນຕ້ອງລວກເອົາຊື່ກໍພໍ. ບໍ່ໄດ້ ມັນມີອັນນັ້ນນຳໃດນີ້ນະ. ເອີ ລວກເອົາ ລວກມັນຊິແຊບ. ລາວເອົາອອກມາແຕ່ໂຮງເຊືອດໄດ້ນີ້ນະ ຂ້ອຍໄດ້ຊື້ເອົາມາເລີຍນີ້. ໂດຍ ໂອເຄ ນີ້ມີແຕ່ຂ້ອຍຊິເຮັດແລ້ວ ຂ້ອຍຊິລວກເອົາ ເອົາລວກເອົາ ເຈົ້າຊິລວກ. ໂອ້ຍ ຢ່າຟ້າວອອກມາໃກ້ແລ້ວກໍ ເອີ ນີ້ໄວ້ນີ້ແຫຼະ. ໂອ້ຍ ຂອບໃຈ. ໂອ້ຍ ເຮັດໄວ້ ເຈົ້າເຊື່ອຂ້ອຍໂລດນະ ຂ້ອຍເຮັດ ຂ້ອຍເຄີຍເຮັດຄັນຕົ້ມນະ ມັນ ໄປລ້າງກ່ອນ. ເອີ ກໍເກັບໄວ້ຫັ້ນກ່ອນ. ໂອ້ຍ ຄວາມເວົ້າເນາະ ວ່າມັນບໍ່ໄດ້ແມ່ນເດ້ລຸງເອີຍ. ເອີ ພຸງມັນນະ. ເອີ ໄດ້ຄືກັນ ພຸງມັນກໍລວກເອົາ ກັນລວກເອົາ. ແມ່ນບໍ່? ແມ່ນ. ເຈົ້າກິນຢູ່ບໍ່? ອີຫຍັງລຸງ? ພຸງງົວ ຄັນແທນາ ຄັນແທນາ. ໂດຍ ເຂົາເອີ້ນວ່າຄັນແທນາ ຄັນວ່າມັນໃຫຍ່ໆນີ້ກໍຄັນຫ້ວຍ. ຄັນຫ້ວຍກໍມີບໍ່? ຄັນຫ້ວຍ ຄັນຫ້ວຍມີບໍ່? ເຫັນແຕ່ຄັນໜອງ ຄັນໜອງສະນະ. ໂອ້ຍ ໜັກເດີລຸງຂ້ອຍ ມີຮອດຄັນຫ້ວຍ. ມີແຕ່ໃຫ້ນ້ອງເພິ່ນໄປລ້າງກ່ອນກໍໄດ້ ມັນຍັງເປື້ອນຢູ່. ໂດຍ ໃຫ້ນ້ອງໄປລ້າງກ່ອນກໍໄດ້ ດຽວບໍ່ເປັນຫຍັງດອກ. ໄປ ໃຜຊິລົງມື? ເຈດຕະນາ. ໃຜຊິອາສາ? ຂ້ອຍກໍໄດ້ ມາ. ໃຄດອກ ນ້ອງຈັນລາວຂະຫຍັນຢູ່. ໂອ້ຍ ຢ່າເວົ້າອີກຊິໄດ້ ເວົ້າວ່ານ້ອງຫົວຂີ້ຄ້ານ ບໍ່ໄດ້ແມ່ນແນ່ໃດ. ບໍ່ ນ້ອງຫົວກໍຂະຫຍັນ. ເມື່ອວານນ້ອງລາວໄປຕັກນ້ຳຕັກໃນ ໂອ້ ເຈົ້າບໍ່ເຫັນໃນຄລິບຂ້ອຍນະ. ໂດຍ ຫາບນ້ຳມຸງຕຸງຕ້ວຍມາ. ໂອ້ ຂະຫຍັນທັງສອງ ຂະຫຍັນທັງສອງເນາະ. ເວົ້າແບບນີ້ນຳອີກແທ້ແລ້ວ. ໂອ້ຍ ຂໍໂທດເດີ ຂໍໂທດ ຂ້ອຍຍັງບໍ່ໄດ້ເວົ້າວ່ານ້ອງເພິ່ນອັນ ຕັ້ງແຕ່ບໍ່ເຫັນນາງຈັນຕະກີ້ກໍຍ້ອງແຕ່ນາງຫົວ ຕະກີ້ແຈ່ວເຜັດ ຂ້ອຍສະໃສ່ຕາເດີຈັກໜ້ອຍນີ້. ອ້າວ ຜິດແລ້ວບາດນີ້ ຂ້ອຍໄປໄດ້ຊະ. ໄປ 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 ໄປ. ໂອ້ ເນາະ ຂໍໂທດເດີ. ຍ້ອງຜູ້ດຽວເອີຍ ເສຍໃຈເດີຂ້ອຍ. ໂອ້ຍ ຂ້ອຍໄຫ້ນະ ຂ້ອຍນ້ຳຕາພັງຍາວໆແລ້ວດຽວນີ້ນະ. ໄຫ້ໄໝ? ຢ່າ ໃຫ້ນ້ອງເຮັດກໍໄດ້ ຕົ້ມ. ໂດຍ ໂດຍ ຕົ້ມໄວ້ນະ ມັນເປັນເຄື່ອງໃນ. ໂດຍ ເຈົ້າເຄີຍກິນຢູ່ບໍ່ນີ້? ບໍ່ເຄີຍ. ບໍ່ເຄີຍ. ໂດຍ ຄິດລ້າງຢູ່ຫ້ອງນ້ຳ ຄິດລ້າງໄວ້. ບໍ່ມີນ້ຳບໍ່ຢູ່ນີ້ນະ? ມີແຕ່ນ້ຳມັນ ເຈາະເຂົ້າໄວ້ແລ້ວ ນ້ຳເຊບໍ່? ແມ່ນ. ອັນນ້ຳໃນຫ້ອງນ້ຳ ມັນນ້ຳຫຍັງ? ໂອ້ໂຕ ລົງອາບນ້ຳທາງດ່າງດຸ່ມ ດ່າງກໍໄດ້. ລ້າງຢູ່ລຸ່ມກໍໄດ້ປະ. ອັນນີ້ມັນເປັນນ້ຳ ອັນນີ້ມັນເປັນນ້ຳເຊ ລ້າງຈັ່ງໃດກໍບໍ່ສະອາດຄືເກົ່າ ແດງຄືເກົ່າ. ປິດເດີເພງເດີ. ເຂົ້າໃຈບໍ່? ນ້ຳໄປຂໍເອົາຢູ່ນຳເຮືອນຫຼັງນີ້ບໍ່? ແມ່ນ. ເອົາເກັບຫຍ້າເກັບຫຍັງອອກ. ກໍເຄີຍກິນຢູ່ແຕ່ວ່າແນວນີ້. ບໍ່ເຄີຍ. ບໍ່ເຄີຍ. ຊິກິນຢູ່ບໍ່ລະ? ກິນ. ຢ່າວ່າບໍ່ເຄີຍກິນນະ ເຈົ້າບໍ່ກິນ. ກິນ. ເຄື່ອງໃນມັນແຫຼະ ເນົ່າໄດ້ຈັກເນາະ ຄືໝິ່ນນະ. ແຕ່ວ່າເພິ່ນເອົາອອກມາຈາກໂຮງເຊືອດໃໝ່ໆເລີຍແຫຼະ ຂ້ອຍຊື້ມານະ. ເອົ້າ ຕີລາວເຮັດຫຍັງຫັ້ນນະ ເນາະ ໄລ່ຕີລາວຢູ່. ໃຊ່ໝູ່ທີ່ວ່າອັນມື້ນັ້ນບໍ່ໄດ້ມາຫຼິ້ນນຳເລີຍບໍ່? ກະມາ ແຕ່ວ່າລາວຢູ່ເຮືອນ ບໍ່ໄດ້ໄປ. ເຮືອນລາວ ກ່ອນຊິຮອດໝ່ອງນັ້ນແຫຼະ ເຮົາ ມັນຊິມີເຮືອນຫຼັງນ້ອຍໆ ສີຂາວໆ ຢູ່ຂ້າງໜ້າແຫຼະ ເຮົາລ້ຽວເຂົ້າໄປ ມຸງສັງກະສີ ໄອ້ຫັ້ນບໍ່ ຢູ່ໃນປ່າກ້ວຍຫັ້ນບໍ່? ດຽວນີ້ບໍ່ເຄີຍໄປເລີຍ. ເຈົ້າບໍ່ເຄີຍໄປບໍ່? ເຈົ້າບໍ່ໄດ້ຮູ້ຈັກເຮືອນລາວບໍ່? ຮູ້ ແຕ່ມັນດົນແລ້ວ ບໍ່ຈື່. ເອົ້າ ກ່ອນຊິຮອດທາງໃຫຍ່ຫັ້ນນະ ມັນ ສົມມຸດເຮົາໄປໃນນີ້ເນາະ ມັນຊິຢູ່ໃນນີ້ນະ. ສົມມຸດວ່ານີ້ທາງໃຫຍ່ເນາະ ເນາະ ຢູ່ຂ້າງນີ້. ແມ່ນ. ໜ້າຈະແມ່ນ. ລາວຢູ່ຕິດທາງໃຫຍ່ໄດ້ບໍ່? ແມ່ນ. ບໍ່ແມ່ນຊະເນາະ ຄ່ອຍເບິ່ງ. ເຫັນນີ້ ເຮັດຫຍັງນະ? ຍິງນົກບໍ່? ໂອ້ໂທ້ ຮຽບຮ້ອຍ ບໍ່ຖືກຈ້ອຍ. ໂອ້ຍເນາະ ໄດ້ຈັກໂຕແລ້ວ? ຮະ? ໄດ້ຈັກໂຕແລ້ວນົກນະ? ໃຫ້ເບິ່ງ ເຈົ້າຍິງນົກນະ ຍິງດູ ໃສນົກນະ? ໃສນົກນະ? ເຫັນບໍ່? ເອົ້າ ໄປຈ້ອຍ ບໍ່ຖືກ. ໂອ້ ໝານອີ່ຫຼີເນາະ. ໂອ້ ລາວໄດ້ຕົວໜຶ່ງ ໂອ້ ແລ່ນເລີຍ. ຫາໄລ່ຍິງເອົາຕາມກາງບ້ານເລີຍພີ່ນ້ອງເອີຍ ອາຫານກິນກໍສະບາຍ. ລວກຈ້ຳແຈ່ວບໍ່? ແບບໃດກໍໄດ້. ເຮັດໃຫ້ກິນແດ່ເດີ. ບໍ່ເປັນ. ບໍ່ເປັນ. ໂດຍ. ເອົາອອກຄັກອັນນີ້ເຈົ້າກໍເນາະ ສີກ. ບໍ່ໄດ້ໄປທາງໃດພີ່ນ້ອງເອີຍ ມື້ນີ້ກໍເຂົ້າມາບ້ານນ້ອງຈັນນ້ອງຫົວເພິ່ນຄືເກົ່າເນາະພີ່ນ້ອງ. ຝົນຫາຊິຢຸດຕົກເນາະ ມາວ່າຊິໄດ້ລົງມື້ວັນທີ 4 ພີ່ນ້ອງ ບໍ່ຮູ້ວ່າຊິໄດ້ລົງຫຼືບໍ່ເນາະ ເພາະວ່າທາງບ່າວບຸນສາລະວັນເພິ່ນຂຶ້ນມາວັນທີ 5 ບໍ່ ທີ 5 ແຫຼະ ບໍ່ຮູ້ວ່າທາງບ່າວຕູນເພິ່ນຊິຂຶ້ນມາພ້ອມກັນຫຼືບໍ່ເນາະ. ຊິໄດ້ເຈາະນ້ຳເຈາະໃນພີ່ນ້ອງເອີຍ ຄັນບ່າວໄລຊິລົງໄປບັດພໍດີກະເທີນ. ຊິໄດ້ລໍກັນກັບໄປກັບມາ ນ້ອງເພິ່ນຊິບໍ່ໄດ້ໃຊ້ນ້ຳຫັ້ນນະ ແຮງໄປອາບນ້ຳເຊຢູ່ເນາະ. ໂດຍ. ຍັງໄປອາບຢູ່ນ້ຳເຊຄູ່ມື້ຄູ່ມື້ຢູ່ ນ້ຳນີ້ກໍໄປຂໍເພິ່ນພີ່ນ້ອງເອີຍ ນ້ຳໃຊ້ນ້ຳຫຍັງກະຍັງໄປຕັກຢູ່ນ້ຳເຊຢູ່. ມີຫ້ອງນ້ຳກະຍັງລຳບາກກັບເລື່ອງນ້ຳຢູ່ພີ່ນ້ອງເອີຍ ຍັງບໍ່ໄດ້ອາບຢູ່ໃນຫ້ອງນ້ຳຢູ່ເນາະ. ໂດຍ. ບໍ່ມີນ້ຳພີ່ນ້ອງເອີຍ ໄດ້ແລ້ວຫາກະ ຮຽບຮ້ອຍ. ໄດ້ແລ້ວບໍ່ຊຳນີ້? ຮະ ລ້າງອີກນ້ຳໜຶ່ງແລ້ວກໍພໍລະ ມີແຕ່ຕົ້ມໄວ້ບັດນີ້. ເອົາເນາະພີ່ນ້ອງ ຕົ້ມເອົາບໍ່ລຸງ? ໂດຍ. ຂ້ອຍເມື່ອຍບໍ່ໄດ້ ຂ້ອຍບໍ່ຄ່ອຍສະບາຍ. ເມື່ອຍບໍ່? ກິນແລ້ວບໍ່ຢານະ? ຮະ? ກິນແລ້ວ. ກິນຢາແລ້ວ? ໂດຍ. ຄັນບໍ່ໄຫວກໍຊິພາໄປສີດຢາ. ໄປບໍ່ໄດ້. ໄປບໍ່? ຂ້ອຍຢ້ານເຂັມ. ເຈົ້າຢ້ານເຂັມ? ໂອ້ຍ ຄົນບັກໃຫຍ່ບັກເຕຢ້ານເຂັມເນາະ. ມາ ຊິລົງມາເອົານ້ຳບໍ່? ລົງມາເອົານ້ຳກັນ ຕົ້ມໄວ້ໂລດ. ໂດຍ. ດຽວລຸງເຮີມລາວເມື່ອຍລະວ່າມື້ນີ້ ລຸງເຮີມລາວເມື່ອຍ ລາວບໍ່ມີອາລົມເຮັດຫຍັງມື້ນີ້ ບໍ່ໄຫວກໍພາໄປສີດຢາໄປບໍ່? ຢ້ານເຂັມນະ. ຢ້ານຫຍັງເຂັມນະ ນ້ອຍໆໜຶ່ງເນາະ ເຂັມນ້ອຍໆໜຶ່ງກໍຢ້ານ ຄົນບັກໃຫຍ່ບັກເຕ. ເອົາແລ້ວ ມາເອົາກ່ອນ ມາເດ້. ໂອ້ ຊື້ອັນນີ້ມາໃຫ້ທາງນ້ອງບຸດບໍ່? ໂດຍ. ຊື້ ເປັນເສື່ອທີ່ນອນໝອນມຸ້ງນີ້ແຫຼະ. ໂດຍ. ໃຫ້ເຖົ້າແມ່ລາວເຮັດກະແຊບ. ໂດຍ. ຍັງອີກຢູ່ໄດ໋ ບ່າວໄລ. ຍັງ ຍັງອີກຢູ່ ແຕ່ຂ້ອຍເອົາເຂົ້າມາບໍ່ໄດ້. ເຂົ້າບໍ່? ຈັ່ງວ່າຖ້າລຸ້ນເບິ່ງນຳກັນ. ໂອ້ ຈັ່ງວ່າລົດຈັກພຸ້ນຈັກ. ຈັ່ງວ່າແຫຼະເນາະ ເອົາເຂົ້າມາບໍ່ໄດ້ນີ້ ລຸ້ນເບິ່ງຈັກຊິແມ່ນຫຍັງ. ເອົາເຂົ້າມາບໍ່ໄດ້ນີ້ ຂ້ອຍຄິດອອກຢູ່ຢ່າງໜຶ່ງ. ມີແຕ່ຊິໄດ້ໃສ່ລົດແລ້ວເຂົ້າມາ. ເຂົ້າຊານບໍ່? ຂ້ອຍ ຮະ? ບໍ່ແມ່ນ ເອົາເຂົ້າມາບໍ່ໄດ້ນີ້. ລຸ້ນເບິ່ງນຳກັນພີ່ນ້ອງເນາະ. ຂອງໃຫຍ່ຫຼືຂອງນ້ອຍເຮີ້ຍ? ໂອ້ ໃຫຍ່ ແລ້ວ. ໜັກບໍ່? ໜັກບໍ່? ໂອ້ ກະໜັກແຫຼະເນາະ ຄັນບໍ່ໜັກກະຊິເຂົ້າມາໄດ້ຢູ່. ໜັກຫຼາຍ ໜັກຫຼາຍເນາະ. ໂອ້ຍ ຫຍັງເດ້. ຄົນນະໜັກ. ເສົາບໍ່ເນາະ? ວ່າດອກ ເສົາເຮືອນບໍ່ເນາະ ນ້ອງບຸດເນາະ? ໂອ້ຍ ຫຍັງເດ້ນີ້ເນາະ. ຈະວ່າຊິ ນ້ອງບຸດຊິໄດ້ເຮືອນຫຼັງໃໝ່ບໍ່ຈັກນີ້ເນາະ. ໜັກນີ້ ຄັນວ່າເອົາລົດເຂົ້າມານີ້ ຊິເປັນຫົກຕົ້ນຫຼືເກົ້າຕົ້ນເນາະ ບັດນີ້ເນາະ ພີ່ນ້ອງເອີຍ. ຊິໄດ້ຫົກຕົ້ນຫຼືເກົ້າຕົ້ນລະບາດນີ້ ພີ່ນ້ອງເອີຍ. ເນາະ ຄັນວ່າໜັກເນາະ ຢາກໄດ້ເປັນຈຸ້ມຫັ້ນແຫຼະ. ເປັນຈຸ້ມບໍ່? ບໍ່ ເວົ້າແບບອັນ ໃຫ້ຄິດອອກນີ້ກວ່າຈັກໜ້ອຍໜຶ່ງ. ມັນຊິເປັນຈຸ້ມແຫຼະເນາະ. ເປັນຈຸ້ມ ອີຫຍັງເປັນຈຸ້ມ? ບໍ່ກະຈັດ ບໍ່ກະຈາຍ ບໍ່ໂດດ ບໍ່ດ່ຽວ ເປັນຈຸ້ມຢູ່. ເປັນຈຸ້ມຢູ່. ແມ່ນ ເປັນກຸ່ມຫັ້ນນະ ຄືເຫັດປວກໄກ່ນ້ອຍນີ້. ໂອ້ຍ ເຂົ້າສານ. ນັ້ນ ໂອ້ຍ ເນາະ ກໍບໍ່ໄດ້ລຸ້ນແລ້ວດຽວນີ້. ບໍ່ແມ່ນບໍ່? ແມ່ນເນາະ ແລະມື້ນັ້ນບໍ່ໄດ້ໜ້ອຍເນາະ ແຕ່ມື້ນີ້ຄືຊິເຂົ້າບໍ່ໄດ້ດອກ. ວ່າຂ້ອຍເວົ້າໄປຊື່ໄດ໋ ຈັກຊິແມ່ນຫຼືບໍ່ ເປັນຈຸ້ມມັນກໍມີຫຼາຍເດ້ ບາງເທື່ອກໍເຫັດເຂັມກໍມີ. ເປັນຈຸ້ມໃຫຍ່ຊ້ຳເນາະ. ເປັນຈຸ້ມໃຫຍ່ຄັບ. ເອົາ ຄັນໄດ້ເປັນເຂົ້າເປັນນ້ຳກໍດີຄືກັນພີ່ນ້ອງ ເພາະວ່າມື້ວານນີ້ກໍທາງພໍ່ນ້ອງບຸດເພິ່ນກໍໄປຊື້ເຂົ້າໂລຢູ່ພີ່ນ້ອງເອີຍ. ແຕ່ລິໂຕນເພິ່ນເນາະ. ດີແລ້ວ ຄັນໄດ້ເປັນເຂົ້າກະເປັນຜ້າຫົ່ມຜ້າແພກໍມີແລ້ວບັດນີ້ເນາະ. ໜ້າໜາວມາແລ້ວເດ້ນີ້ພີ່ນ້ອງເອີຍ. ດີແລ້ວ ໂດຍ ມີແຕ່ພື້ນໃຫຍ່ໜາໆເລີຍ. ໂດຍ ຈັດຊຸດໃຫຍ່ໃຫ້ເລີຍເນາະ ຈົນໃສ່ລໍ້ໄປ. ໂດຍ ໄປແລ້ວກໍເອົາໄວ້ອັນ ຊົນນັ້ນຫ້ອງຄົວເຂົາເຈົ້າ. ບໍ່ ປິດໄປເລີຍ. ໂອ້ ລາວບໍ່ມີໃບຂັບຂີ່ເດ້ ເນາະ ບໍ່ມີໃບຂັບຂີ່. ເກັງເປີດປະທຸນນ້ອງຫົວຂັບຍາກຢູ່ໜ້ອຍໜຶ່ງ. ໂດຍ ຕ້ອງນ້ອງຫົວຄົນດຽວຂັບຂຶ້ນເຊນະ. ໂດຍ ເຄີຍເອົາລົງໄປເຊບໍ່ນີ້? ເອີ ຈະໄດ້ເທື່ອອະໄລ. ບໍ່ ເອົາເຂັນລົງຮອດນ້ຳເຊພຸ້ນບໍ່ນີ້ນະ? ບໍ່ ໜ້ອຍໜຶ່ງ ເກືອບເຄິ່ງທາງຂອງເຊຫັ້ນນະ. ກະດຽວວ່າເອົາລົງໄປເຊ ເອົາຂຶ້ນໄປທາງໃດ? ເອົາລົງຫັ້ນກະຊິໄດ້ແບກຂຶ້ນແບກລົງ. ຈະອະໄລຊິແບກ ໄອ້ລົດຈັກອະໄລຊິແບກກະຕຸກນ້ຳນີ້ຕິ? ແມ່ນ. ກະດຽວວ່າລົດຈັກເນາະ ລົດຈັກກະຄັກແລ້ວ ຂອງ ຈັກບໍ່ ບໍ່ໄດ້. ໂດຍ. ຢ່າງນີ້ກະຍັງບໍ່ໄດ້ມີເດ້ ຈັກນາງຫົວກັບນ້ອງຫົວເນາະ. ໃຫ້ລຸງຖືກນີ້ກະວ່າຈະ 30 ຕື້ 30 ຕື້ພຸ້ນ. ໂອ້ຍ ຄັນຖືກແບບ 9 ລ້ານ 10 ລ້ານ ຊິຊື້ໄດ້ບໍ່ລົດ? ມັນບໍ່ໄດ້ແລ້ວເນາະ. ທາງນ້ອງບຸດກະຂັບເປັນຢູ່ບໍ່ລົດ? ຂັບບໍ່ເປັນ. ໂດຍ. ຄັນວ່າບ່າວເຜິ້ງຊື້ເປັນລົດມາກະໃຫ້ນ້ອງຫົວຊະ ນ້ອງຫົວຂັບເປັນຢູ່ເນາະ. ຈັບຕົກນ້ຳອອກມາ ກິນບໍ່ໄດ້ ກິນນ້ຳເຢັນບໍ່ໄດ້ເທື່ອ. ໂດຍ. ເຈັບຄໍ. ເອີ ຂ້ອຍກະບໍ່ສິ່ງໃຫຍ່ປານນັ້ນດອກ ແຕ່ກະ ໂດຍ. ພໍອັນນັ້ນຢູ່ເນາະ. ໂດຍ. ພໍແບກພໍຫາມຢູ່. ໂດຍ. ສົມຫຼາຍຊັ້ນເນາະ ຄັນພໍລົດໄຖຄືມື້ກີ້ໃຄຢູ່ດອກ. ໂດຍ. ໂອ້ ໂຊກດີດີລຸງເອີຍເນາະ. ບໍ່ ຄັນນັ້ນໃຫ້ທາງມັນແຫ້ງ ແດດຈັກສອງສາມມື້ເຂົ້າມາໄດ້ຢູ່. ສາມມື້ບໍ່ໄດ້ ເພາະວ່າມັນດິນຊາຍ. ໂດຍ. ເປັນດິນດາກບັດນີ້. ໂດຍ. ມັນບໍ່ແຫ້ງງ່າຍນະ. ດິນໜຽວ. ນີ້ ແດດເປັນຫົວ ມີແຕ່ໃຫ້ນ້ອງບຸດເອົາໄມ້ຄານແລ້ວກະແບ່ງ ແລ້ວກະຫາບເຂົ້າມາແຫຼະ. ໂອ້ ໂຕນີ້ແບ່ງບໍ່ໄດ້ເດ້ໂຕນີ້. ແບ່ງບໍ່ໄດ້ບໍ່? ແມ່ນ ເປັນຈຸ້ມແຕ່ແບ່ງບໍ່ໄດ້. ເປັນຈຸ້ມແຕ່ແບ່ງບໍ່ໄດ້ເນາະ. ແມ່ນເນາະ. ໂອ້ ບໍ່ແມ່ນຊະ ເຂົ້າສານບໍ່ແມ່ນ. ລຸ້ນອີກແລ້ວ. ຄັນລຸ້ນແບ່ງບໍ່ໄດ້ນີ້ບໍ່ແມ່ນ ເສຍໃຈນຳເດີ ໄດ້ຊື້ເຂົ້າໂລຄືເກົ່າ. ເອີ ນ້ອງບຸດຍັງຊື້ເຂົ້າໂລຢູ່ເນາະ. ຊື້ ຊື້ ຊື້. ໂດຍໆ ເອົາ ອີ່ຫຍັງເດ້ເປັນຈຸ້ມເນາະ ຄຶດກ່ອນນະ ຄຶດຊ່ອຍ ເປັນຈຸ້ມເປັນໂງນ. ເຈົ້າຄຶດວ່າຫຍັງນ້ອງຫົວ? ຮະ? ເຈົ້າຄຶດວ່າຫຍັງ? ຄຶດຊ່ອຍແດ່ກວ່າຫາ. ເຈົ້າໄດ້ຄຶດວ່າຫຍັງເຈົ້າ? ໂຕເຈົ້າເອງ ເປັນຈຸ້ມເປັນໂງນ. ໂອ້ ຂ້ອຍຮູ້ແລ້ວ. ເວົ້າໃຫ້ເຂົ້າໃຈແດ່ດູ. ໄມ້ກວາດ ໄມ້ກວາດເຮືອນ. ເຮືອນເລີຍ. ຮະ? ເຮືອນລາວບໍ່ຢາກກວາດກະໄດ້ ລົມພັດຂີ້ຝຸ່ນກະປິວລົງຫົວ. ບໍ່ ມັນບໍ່ມີຫຍັງໃຫ້ກວາດເດ້. ຊັ້ນວ່າດຸ. ເອີ ເພາະວ່າຂຶ້ນໄປເຮືອນລາວກະແປນຈັ່ງປ່າງຢູ່. ໂອ້ ປະຕູເພິ່ນກະບໍ່ມີເດ້. ໂດຍ ອີ່ຫຍັງກະບໍ່ມີ ລົມດວງເລີຍ. ແຕ່ວ່າແບບອາກາດຖ່າຍເທນະ ເນາະ ໜ້າໜາວມາຈັ່ງຊິເຢັນ. ນີ້ ໜາວ. ເພາະໜ້າໜາວມາກະນ້ອງເພິ່ນກະບໍ່ໜາວດອກ ເພາະວ່ານ້ອງເພິ່ນມານອນຢູ່ນີ້ເດ້. ລາວນອນຢູ່ພຸ້ນບໍ? ໂດຍ. ແມ່ນ ລາວບໍ່ໄດ້ນອນຢູ່ເຮືອນລາວໃດ ເພາະວ່າລາວມາຂໍນອນຢູ່ເຮືອນນ້ອງຫົວ. ມັນຫຼາຍຄົນເດ້ຢູ່ພຸ້ນ ກະເລີຍມານອນຢູ່ພີ້ເນາະ. ໂດຍ. ຄັນສົມມຸດນ້ອງຫົວໄປເຮັດງານຢູ່ວຽງຢູ່ຫຍັງ ກະນອນອີກເຮືອນຫຼັງໜຶ່ງອີກ. ໂດຍ. ຈັດຊຸດໃຫຍ່ໃຫ້ນ້ອງບຸດ. ຈັດຊຸດໃຫຍ່ໄຟກະພິບ ເນາະ. ໃຫຍ່ແລ້ວເນາະ ຈະໃສ່ລົດເຂັນ. ໂອ້ ໃຫຍ່ນະ. ເອີ ທີ່ນອນໝອນມຸ້ງເນາະ. ມາຈົນທີແລກກັບລຸງເຮີມຈົນຊິບໍ່ລອດແລ້ວ ລຸງເຮີມ. ໂດຍ. ຝົນຕົກນຳມານຳອີກ. ສະເພາະແຕ່ລຸງເຮີມກະຍັງຊິບໍ່ລອດເດ້ຕິ. ແມ່ນ ບໍ່ແມ່ນ 90 ໂລບໍ່ຈັກລຸງ. ລຸງເຮີມເວົ້າຂໍໂທດຂໍອະໄພຫຼາຍໆ ປະມານຈັກໂລນີ້. ໂອ້ ຢ່າເວົ້າໃຫ້ລາວຫຼາຍ ລາວແຮງເປັນໄຂ້ເປັນໜາວຢູ່. 80 ກວ່າ ມັນນີ້ 90 ບໍ່ 80 84 89 84 84. ແຕ່ວ່າຕອນນີ້ລົງແລ້ວໄປຈັກບໍ່? ຊັ່ງຢູ່ບໍ່? ບໍ່ໄດ້ຊັ່ງແຕ່ດົນລະ. ເບິ່ງດີເບິ່ງກະຮູ້ດອກ. ໂອ້ ຕ້ອງດີໆ ນີ້ ແບ່ງຂ້ອຍແດ່. ຂ້ອຍນັ້ນກິນກະຈ່ອຍ ບໍ່ກິນກະຈ່ອຍ ກິນກະຈ່ອຍ ບໍ່ກິນກະຕາຍນະ. ຊິລອດປີນີ້ຫຼືບໍ່? ກິນກະຈ່ອຍ ຄັນເຈົ້າບໍ່ກິນເລີຍນະຕາຍ. ແມ່ນ. ໃຜເຮັດກິນນະ? ໄປເບິ່ງດີກວ່າ. ທາງແມ່ລາວບໍ່? ເບິ່ງກ່ອນເດີ ຂຶ້ນໄປເບິ່ງກ່ອນ. ສົງສານ. ເອົາ ປ່ຽນຄົນນັ່ງເຝົ້າກອງໄຟແລ້ວບັດນີ້ເນາະ. ໃສ ທາງແມ່ລາວໄປໃສຊະ? ເອີ ປ່ຽນຄົນນັ່ງເຝົ້າກອງໄຟແລ້ວບັດນີ້ພີ່ນ້ອງ. ແຕ່ເກົ່າມີແຕ່ທາງເຖົ້າແມ່ລາວ. ຕົ້ມຄ້າງໄວ້ແລ້ວກະປະໄວ້ນີ້ແຫຼະ ມັນສຸກແລ້ວເຮົາກະຈັ່ງ ໄປໃສ ຊອຍກິນ ໃສ່ ລົງວຽງ. ສະບາຍດີເດີນ້ອງເດີ. ໂດຍ. ອ້າວ ເນາະ ພີ່ນ້ອງເອີຍ. ໂອ້ ທາງນະ ໝຸ່ນຫາຂ່າຫົວສີໄຄແຫຼະເນາະ. ສວນນີ້ເປັນສວນຂອງເຈົ້າເອງບໍ່ນີ້ນະ? ສວນອ້າຍ. ບໍ່ມີຂ່າກໍໃສ່ແຕ່ຫົວສີໄຄກໍພໍແລ້ວ. ມ້ວນໃສ່ເບິດໃບແລ້ວນະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແລ້ວເດີພີ່ນ້ອງເດີ. ສະບາຍດີ.